ໃນວັນທີ 8 ພຶດສະພາ 2026 ກົມສ່ວຍສາອາກອນ ກະຊວງການເງິນ ໄດ້ມີພິທີປິດຊຸດຝຶກອົບຮົມການນຳໃຊ້ລະບົບຂໍ້ມູນຂ່າວສານຄຸ້ມຄອງການຈັດເກັບລາຍຮັບສ່ວຍສາອາກອນ ຫຼື ລະບົບແທັກລິສ ຊຸດທີ 3 ປະຈຳປີ 2026 ຢ່າງເປັນທາງການ ໂດຍການເປັນປະທານຂອງທ່ານ ຄຳພັນ ພັນທຸລັກ ຮັກສາການຫົວໜ້າກົມສ່ວຍສາອາກອນ ພ້ອມດ້ວຍວິທະຍາກອນ ແລະ ນັກສຳມະນາກອນຈາກກົມສ່ວຍສາອາກອນ ບັນດາເມືອງໃນແຂວງຄຳມ່ວນ ແລະ ແຂວງຈຳປາສັກເຂົ້າຮ່ວມ. ທ່ານ ຄຳພັນ ພັນທຸລັກ ໄດ້ມີຄຳເຫັນເນັ້ນວ່າ ເປົ້າໝາຍສຳຄັນຂອງການຝຶກອົບຮົມລະບົບແທັກລິສຄັ້ງນີ້ ແມ່ນເພື່ອຫັນເອົາການເກັບລາຍຮັບຊັບສິນເຂົ້າສູ່ລະບົບດິຈິຕອນຢ່າງເຕັມຮູບແບບ, ປັບປຸງກົນໄກການແຈ້ງມອບອາກອນໃຫ້ມີຄວາມສະດວກວ່ອງໄວ ແລະ ສາມາດວິເຄາະວິໄຈຂໍ້ມູນໄດ້ກວ້າງຂຶ້ນ. ທີ່ສຳຄັນແມ່ນການເຊື່ອມຕໍ່ຂໍ້ມູນລະບົບຕ່າງໆ ຈາກພາກສ່ວນນອກ ແລະ ພາຍໃນຂະແໜງການເງິນ ເຊື່ອມຕໍ່ເຂົ້າລະບົບແທັກລິສຢ່າງມີປະສິດທິພາບ. ຕະຫຼອດໄລຍະ 5 ວັນ, ນັກສຳມະນາກອນໄດ້ລົງເລິກຮຽນຮູ້ການປັບປຸງໃໝ່ໃນສີ່ໂມດູນຫຼັກໃນລະບົບແທັກລິສ ທີ່ໄດ້ຮັບການອັບເດດຄືນໃໝ່ຄື ໂມດູນຄຸ້ມຄອງຜູ້ເສຍອາກອນ, ຄຸ້ມຄອງການແຈ້ງ, ການຄຸ້ມຄອງລາຍຮັບ ແລະ ໂມດູນການກວດກາບັນຊີ. ພ້ອມນີ້, ນັກສຳມະນາກອນໄດ້ຍົກສູງຄວາມຮັບຜິດຊອບຂອງຕົນໃນການລົງເລິກການຮຽນຮູ້ ແລະ ກຳໄດ້ເນື້ອໃນແຕ່ລະໂມດູນດັ່ງກ່າວ, ເຊິ່ງຜ່ານການປະເມີນຕົວຈິງເຫັນວ່າ ຊຸດຝຶກອົບຮົມຄັ້ງນີ້ປະສົບຜົນສຳເລັດຢ່າງຈົບງາມ. ນັກສຳມະນາກອນບໍ່ພຽງແຕ່ໄດ້ຮຽນຮູ້ທິດສະດີ, ແຕ່ຍັງໄດ້ຝຶກປະຕິບັດຕົວຈິງໃນທຸກຂັ້ນຕອນ. ໃນຕອນທ້າຍ, ທ່ານປະທານໄດ້ສະແດງຄວາມເຊື່ອໝັ້ນວ່າ ນັກສຳມະນາກອນທຸກທ່ານຈະກາຍເປັນຂົວຕໍ່ທີ່ສຳຄັນໃນການຜັນຂະຫຍາຍຄວາມຮູ້ໄປສູ່ທ້ອງຖິ່ນຂອງຕົນ, ເພື່ອເຮັດໃຫ້ການຈັດເກັບລາຍຮັບເຂົ້າງົບປະມານມີຄວາມທັນສະໄໝ, ມີປະສິດທິພາບ ແລະ ບັນລຸຄາດໝາຍທີ່ວາງໄວ້.